ຂອງຊ່ຳນີ້ ກໍໃຫ້ລໍລຸ້ນວ່າຊັ້ນນະ ແມ່ນ ພີ່ນ້ອງເອີຍເນາະ. ບ່າວແສງກໍເລີຍ ມັນກໍວ່າຊິບໍ່ເວົ້າຫັ້ນແຫຼະພີ່ນ້ອງເນາະ ແຕ່ມັນກໍແບບວ່າ ມັນມີຄວາມຮູ້ສຶກໃນໃຈວ່າ ເອົ້າ ຂອງຊ່ຳນີ້ກໍ ມັນກໍມີ ຈັກຊິວ່າຈັ່ງໃດເນາະ ຊ່ຳນີ້ມັນກໍມີຄ່າ ແມ່ນ ແມ່ນ ຊ່ຳໃດມັນກໍມີຄ່າ ແມ່ນ ແມ່ນ ເຮົາກໍບໍ່ຮູ້ດອກວ່າເປັນໃຜເນາະ ກໍ FC ຜູ້ເບິ່ງມາຊົມຫັ້ນແຫຼະພີ່ນ້ອງ ກໍຂອບໃຈເພິ່ນນະ ທີ່ເພິ່ນເຂົ້າມາເບິ່ງມາຊົມຕິດຕາມເບິ່ງເນາະ ກໍເພິ່ນກໍຕິວ່າຕິຊົມກັນໄດ້ພີ່ນ້ອງເອີຍ ແຕ່ວ່າເພິ່ນວ່າເພິ່ນລຸ້ນ ສຳລັບບ່າວແສນນະພີ່ນ້ອງເນາະ ກໍຖືວ່າມີຄ່າເບິດເນາະ ໂດຍ ສິ່ງຂອງທີ່ຜູ້ໃຫຍ່ເພິ່ນຊື້ໃຫ້ທຸກສິ່ງທຸກຢ່າງ ກໍເພິ່ນກໍລ້ວນແລ້ວແຕ່ເພິ່ນຊ່ອຍດ້ວຍຄວາມແບບວ່າເພິ່ງພໍໃຈຂອງເພິ່ນຊີ້ນະ ບໍ່ວ່າຊິໜ້ອຍຫຼືຫຼາຍ ກໍເປັນຄວາມມັນພໍໃຈຂອງທາງຜູ້ໃຫຍ່ເພິ່ນຫັ້ນນະ ແຕ່ວ່າພໍມີຄົນມາຄອມເມັນວ່າຊັ້ນແຫຼະ ບ່າວແສນແບບວ່າ ເອົ້າ ຄືວ່າແນວນັ້ນຊີ້ນະ ເຮົາກໍແບບຕັ້ງໃຈມາໃຫ້ດ້ວຍໃຈຊີ້ນະ ແຕ່ວ່າກໍມີຄອມເມັນວ່າຊັ້ນມາ ກໍຢາກອອກມາເວົ້າໜ້ອຍໜຶ່ງພີ່ນ້ອງເອີຍເນາະ ແຕ່ກໍບໍ່ເປັນຫຍັງດອກພີ່ນ້ອງເອີຍເນາະ ເຮົາກໍໄດ້ເວົ້າອະທິບາຍ ຢາກອະທິບາຍຊີ້ນະ ຄວາມໝາຍນະ ທີ່ບ່າວແສນເວົ້າກໍບໍ່ໄດ້ວ່າຊິໃຫ້ແບບດຣາມາ ຫຼືວ່າບໍ່ໄດ້ຄຽດໄດ້ຮ້າຍ ແຄ່ວ່າຢາກມາອະທິບາຍຄຸນຄ່າຂອງທີ່ເຮົາເອົາມາໃຫ້ ບໍ່ວ່າຊິເປັນຂອງນ້ອຍຂອງໃຫຍ່ຫຍັງກໍຕາມເນາະ ແຕ່ວ່າເຮົາເອົາມາໃນມື້ວານນີ້ກະແບບວ່າເອົາມາແບບຢາກໃຫ້ FC ເພິ່ນລຸ້ນ ຢາກໃຫ້ຕື່ນເຕັ້ນ ບາງທ່ານເພິ່ນກໍມັກ ບາງທ່ານເພິ່ນກໍບໍ່ມັກ ມັນລໍດົນໂພດກໍມີ ແຕ່ກະບໍ່ເປັນຫຍັງພີ່ນ້ອງເອີຍເນາະ ເຮົາກໍແຕ່ໃດກໍຢ່າ ແຕ່ວ່າບ່າວແສນແຄ່ວ່າຢາກອອກມາອະທິບາຍເນາະ ແຕ່ວ່າກໍໄດ້ຂຽນຕອບຄອມເມັນເພິ່ນໄປຢູ່ພີ່ນ້ອງເອີຍເນາະ ແຕ່ກໍບໍ່ເປັນຫຍັງເນາະ ບໍ່ໄດ້ຂຽດຮ້າຍ ແຄ່ວ່າຢາກອະທິບາຍໃຫ້ເຂົ້າໃຈເນາະ ໜ້ອຍກໍມີຄວາມສຸກ ໂດຍ ແລ້ວກໍຂອບໃຈທາງຜູ້ໃຫຍ່ຜູ້ທີ່ເພິ່ນຊ່ອຍນະ ເພິ່ນກໍຕັ້ງມົກຕັ້ງໃຈຢາກຊ່ອຍເນາະ ມີຈິດໃຈທີ່ຢາກຊ່ອຍເຖິງ ສຳລັບບ່າວແສນວ່າບໍ່ໜ້ອຍເດ້ ກໍບໍ່ໜ້ອຍ ບໍ່ແມ່ນວ່າບໍ່ໄດ້ຂຶ້ນຄຳວ່າຂອງຊ່ຳນີ້ໄດ໋ວ່ານີ້ ຖືວ່າເຕີບໜຶ່ງໄດ໋ ສຳລັບ ສຳລັບຂ້ອຍກໍບໍ່ໜ້ອຍຄືກັນ ພູມໃຈ ດີໃຈ ເອົາອີ່ຫຼີໄດ໋ ບ່າວແສນຄິດວ່າບໍ່ໜ້ອຍ ບໍ່ຊ່ຳນີ້ໄດ໋ ເພາະວ່າເບິດເປັນເທົ່າໃດບໍ່ ວານນີ້ບ່າວແສນຊື້ນະ 700,000 ປາຍບໍ່ໄດ້ກໍເທື່ອ 1,000 ກວ່າບາດບໍ່ໄດ້ ແລ້ວກໍມີເງິນເດືອນ ມີເງິນເດືອນ ກໍງົບທີ່ວ່າເພິ່ນຊື້ໃຫ້ບ່າວແສນຊື້ນະ ຄື 1,500 ເນາະ 1,500 ບາດ ແລ້ວວັນນີ້ທາງບ່າວແສນກໍເອົາມາຊື້ເຄື່ອງໃຫ້ເນາະ ເອົາມາຊື້ເຄື່ອງຢູ່ເຄື່ອງກິນ ແລ້ວກໍເງິນເດືອນ 200,000 ແລ້ວກໍໃຫ້ສາວເທືອງ ອັນນ່າ ພີ່ນ້ອງເອີຍເນາະ ກະບໍ່ມີຫຍັງດອກ ແຕ່ບ່າວແສນກໍຢາກອະທິບາຍພີ່ນ້ອງເອີຍເນາະ ແຕ່ວ່າສຳລັບໂຕບ່າວແສນນີ້ບໍ່ໄດ້ມອງວ່າຂອງຊ່ຳນີ້ ຄືສ່ວນຜູ້ໃຫຍ່ທີ່ເພິ່ນຊ່ອຍທຸກສິ່ງທຸກຢ່າງໃຫ້ເຮົາມານີ້ ຖືວ່າມີຄວາມໝາຍສຳຄັນເບິດທຸກຄອບຄົວພີ່ນ້ອງເນາະ ບໍ່ວ່າຊິເປັນຂອງນ້ອຍຂອງໃຫຍ່ຫຍັງກໍຕາມເນາະ. ເອົາ ພີ່ນ້ອງເນາະ ມາຕໍ່ກັນຢູ່ບ້ານຂອງສາວເທືອງຕໍ່ບາດນີ້ພີ່ນ້ອງເອີຍ ມາມື້ນີ້ເພິ່ນຖະຫຼົ່ມຈອມໂພນນີ້ຈົນມຸ່ນພີ່ນ້ອງເອີຍ ຈົນພຽງຈົນແປນເບິດເນາະ ໂອ້ໂທ້ ພຽງເບິດແລ້ວບາດນີ້. ຄັກແລ້ວ ຄັກແລ້ວພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີ ມາຕໍ່ກັນຢູ່ທີ່ບ້ານສາວເທືອງຕໍ່ເນາະ ມາຖາມມາໄຖ່ຂອງເພິ່ນກ່ອນພີ່ນ້ອງເອີຍ ຄືມິດຊ່ອຍມ້ອຍແທ້ ໄປທາງໃດເບິດເດ້ອັນນີ້ເນາະ ຊ່ວງຮ້ອນໆແດດໆເນາະ ໂດຍ ຢູ່ກ່ອນເຮົາ ເຝົ້າຟັນເດີ ສະບາຍດີ. ພັນພື້ນບໍ່? ສະບາຍດີ. ສະບາຍດີ. ໂອ້ ເຮັດຫຍັງເອີຍນີ້? ຊິຕົ້ມໝີ່. ຊິຕົ້ມໝີ່. ໂດຍ. ຊິຕົ້ມໝີ່ຮ້ອນພື້ນ. ໂອ້ ເຈົ້າຢາກໝີ່. ສະບາຍດີນະລູກ. ເຈົ້າຢາກໝີ່. ໂດຍ. ກໍເລີຍຊິຟັນຟືນຫຼັງໄຟຕົ້ມໝີ່ບໍ່? ລະວັງເດີ ລະວັງເດີ ປຶ້ນໄປໃສ່ຫົວເຂົ່າແມ່ໄດ໋. ຮ້ອນຊ້ຳເນາະ. ໂອ້ຍ ຮ້ອນແຮງ. ຄືມິດຊ່ອຍມ້ອຍ ມິດຈີດີແບບໄປທາງໃດເບິດອັນນີ້? ໃຜ? ໂອ້. ບໍ? ໂດຍ. ບໍ່ຮູ້ ເຂົາອອກໄປຂ້າງນອກ. ໂອ້ຍເນາະ ມາແຕ່ເກົ່າຄືບໍ່ເປັນແນວນີ້ ຄືວ່າມາຊ້າໂພດບໍ່ເນາະ? ມາຊ້າໂພດ ເພິ່ນເຊົ້ານີ້ກໍອື່ນຢູ່ເນາະ. ມາຊ້າໂພດ ແກງໃໝ່. ເພິ່ນຍັງຊິມາອີກຢູ່ບໍ່? ເພິ່ນຍັງຊິເຂົ້າມາອີກຢູ່ບໍ່? ຍັງບໍ່ຮູ້ພີ່ນ້ອງເອີຍເນາະ. ມາຫຼາຍຄົນບໍ່? ຮະ? ເພິ່ນມາຫຼາຍຄົນບໍ່? ບ່າວແອນ ບ່າວຈ້ອຍ ພີ່ນ້ອງເອີຍ ເປັນຈັ່ງໃດມື້ນີ້ ມີຂ່າວຫຍັງແດ່ມື້ນີ້ເພີ່ມເຕີມ? ເພິ່ນຊື້ຫວດມາໃຫ້ກຳໜຶ່ງ. ຫຶ? ເພິ່ນຊື້ຫວດໃຫ້ກຳໜຶ່ງ. ໂອ້ ເພິ່ນຊື້ຫວດມາໃຫ້. ໂອ້ ວານນີ້ເຫັນລາວໜຶ້ງເຂົ້າໂລດ ຫາແນວອັນ ແນວອີ່ຫຍັງກໍໄດ້ນະ ແນວຮອງເນາະ. ຫາແນວຮອງໄວ້ຢູ່ພີ່ນ້ອງເອີຍ. ມື້ແລງນີ້ໄດ້ໜຶ້ງຫວດໃໝ່ເລີຍບໍ່ ມື້ແລງນີ້? ໂອ້ ໃສ່ເບິ່ງຫາ ໂຕໃໝ່ເລີຍແມ່ນບໍ່? ອໍ ໄດ້ຫວດໃໝ່ໄດ໋ພີ່ນ້ອງເອີຍເນາະ. ອັນນີ້ຄືໂຕອັນວ່າໃຊ້ປົກກະຕິເນາະ. ໂດຍ. ໂອ້ຍ ເອົາໂຕນີ້ບໍ່? ໂດຍ. ໝໍ້ໜຶ້ງ ແລ້ວກໍຫວດໃໝ່. ໂດຍ. ຄືຊິບໍ່ໄດ້ຮອງແລ້ວບັດນີ້ເນາະ. ໂຕນີ້ກະເກົ່າໆ ພີ່ນ້ອງເນາະ. ໂຕນີ້ບໍ່ເຈົ້າໜຶ້ງແຕ່ລະມື້ນະ? ໂດຍ. ມັນຄືເປ້ເບິດແລ້ວນີ້ເນາະ. ງົວຢຽບ. ໂອ້ ງົວຢຽບ. ແຕ່ກ່ອນງົວມາແຖວນີ້. ງົວມັນມາ ມັນຫຍັງແຫຼະ ມັນສ່ວນຫຼາຍມັນກໍມັກ ເຮົາຕັ້ງໄວ້ລຸ່ມແລ້ວມັນເຫັນແລ້ວມັນກໍກິນນ້ຳບາງເທື່ອນະ. ມັນກໍກິນນ້ຳມື້ໜຶ່ງຊີ້ນະ. ກໍກິນນ້ຳ. ໂອ້ໂທ້ ແຫຼດຂະໜາດເລີຍເນາະ. ເຂົ້າຮົ່ມເບິ່ງກ່ອນກໍໄດ້ ສາວເທືອງເອີຍ ມັນຮ້ອນ. ທາງນີ້ເກາະອອກອີກບໍ່ນີ້? ແມ່ນ. ອໍ ໂທ້ ເຮັດແລ້ວຮຽບຮ້ອຍແລ້ວບໍ່? ຄົງຮຽບຮ້ອຍແລ້ວ ເຫຼືອຢ່າງດຽວ. ໂອ້ ເຮັດເທີບອອກມາບາດນີ້ ເຮັດເທີບອອກມາອີກ ແມ່ນ ໃຫ້ມັນກວ້າງເນາະ. ກັນຝົນມາ ກັນສາດ. ກັນສາດ ແບບວ່າເຮົາເຮັດມຸງຂ້າງໜ້າແລ້ວກໍຖືວ່າເປັນຊົງໂມເດີນໄດ໋ນີ້ກະເນາະ. ຖືວ່າເປັນຊົງໂມເດີນຄືກັນໄດ໋ນີ້ກະ. ພີ່ນ້ອງເອີຍ ຊົງໂມເດີນຄືກັນໄດ໋ນີ້ກະ. ເຄື່ອງຢູ່ເຄື່ອງຄົວກໍໄດ້ເອົາເຂົ້າໄປເລີຍເນາະ. ເຮັດຮ້ານຢູ່ຫັ້ນອີກບໍ່ບັດນີ້? ສະບາຍດີເຮົາ. ແລ້ວກໍຊ່ອຍປະມານໄຖນາແລ້ວລະບໍ່? ຊ່ອຍປະມານໄຖນາແລ້ວແຫຼະ. ແລ້ວທົ່ງໜຶ່ງ. ແລ້ວທົ່ງໜຶ່ງ. ໂອ້ ໄປເຮັດນາຈັກທົ່ງອະ? ຍັງທົ່ງຕົວໜຶ່ງ. ໂອ້ ສອງທົ່ງບໍ່? ແມ່ນ. ເພິ່ນຫວ່ານນະບໍ່ ຫຼືວ່າໃດໆ? ທົ່ງນາຫວ່ານເອົາ. ໂອ້ ຫວ່ານແດ່ດຳແດ່. ຫວ່ານເອົາສອງແຖວແລ້ວສອງ. ໂອ້ ເພິ່ນຫວ່ານເອົາ ພີ່ນ້ອງເອີຍ. ບໍ່ໄດ້ ຄືຊ່ວງນີ້ກໍມີວຽກນຳເຮືອນນຳຊານເນາະ ຊ່ອຍກັນໄປກ່ອນ. ນີ້ກໍລູກຊາຍສາວເທືອງ ພີ່ນ້ອງເນາະ ລູກຊາຍກົກເພິ່ນ ແມ່ນບໍ່? ແມ່ນເນາະສາວເທືອງ? ລູກຊາຍກົກເພິ່ນ ພີ່ນ້ອງເອີຍເນາະ ເພິ່ນກໍຊ່ອຍວຽກຊ່ອຍງານນຳເຮືອນນຳຊານນີ້ແຫຼະເນາະ ມີຫຍັງເຮັດເພິ່ນກໍເຮັດຊ່ອຍກັນໄປ. ເພາະວ່າຕອນນີ້ເພິ່ນກໍເກາະໂຕນີ້ແຫຼະອອກ ເກາະໝ່ອງອັນເຮືອນຄົວ ແຕ່ລະມື້ສອງຄົນນີ້ແຫຼະ. ບັກໜຶ່ງຈະໄປໃສບັກໜຶ່ງ. ໂອ້ ອັນນີ້ພື້ນບໍ່ນີ້? ແມ່ນ. ປາໂຕ ຄົນພື້ນບໍ່ ໂຄດບັກໃຫຍ່ເລີຍ. ບັດເຮົາຊິດັງນີ້ ເອົາເຂົ້າບັດນີ້ເລີຍ. ຖ້າວ່າມີອັນ ມີເລື່ອຍເນາະ ເລື່ອຍອັນນັ້ນນະ ຮ້ອນໄວ້ນະ ຕັດໄວ້ເປັນທ່ອນເປັນທ່ອນ ພໍດີຄືບໆນີ້ນະ ເວລາເຮົາຊິໃຊ້ເຮົາກໍຜ່າເອົາ ມັນກໍຈະສະດວກກວ່າກັນເນາະ ມັນກໍບໍ່ກິນພື້ນທີ່ປານໃດ. ຄວາມສະດວກມັນຄືກັນ. ອັນນີ້ໃຫ້ ຖ້າໃຫ້ແບບວ່າເວລາເຮົາດັງແລ້ວກໍໃຫ້ໄຟເພິ່ນຮ້ອນເອງເລີຍເນາະ. ເພິ່ນໃຊ້ຟືນພີ່ນ້ອງເນາະ ເວລາຟືນເບິດເພິ່ນກໍໄປຫາຕາມປ່າຕາມໂຄກແຖວຕາມເຂົາເຈົ້າຫຼຸດ. ໂອ້ ອັນນັ້ນບໍ່ແກ່ ດົນເຕີບໄດ໋ເພິ່ນຊິວ່ານີ້ກໍເນາະ. ນັ້ນຄືຟືນຈຸເພິ່ນພີ່ນ້ອງເອີຍນີ້ ເພິ່ນຫຼັງຟືນເດ້ ຫຼັງຟືນເດ້ພີ່ນ້ອງເອີຍ. ຫຼັງຟືນເຮົາກໍຜ່າໄປຊັ້ນແຫຼະ. ບັດນີ້ນະຊິ ໂຕນີ້ຊິປູແປ້ນໃສ່ບໍ່ບັດນີ້? ອັນນີ້ຊິປູແປ້ນເຮັດບ່ອນນັ່ງກິນເຂົ້າ. ໂອ້ ປູແປ້ນເຮັດບ່ອນນັ່ງ. ແມ່ນ. ເຮັດຢູ່ຄົວກິນແລ້ວກໍນັ່ງກິນເຂົ້າຢູ່ນີ້ເລີຍ. ໂອ້ ຄັກໆໆ ຄັກຫຼາຍ ຄັກຫຼາຍ. ແໜ້ນຄັກຢູ່ບໍ່ລະ? ຮະ? ແໜ້ນຢູ່ເນາະ. ຂຶ້ນໄປນັ່ງກິນເຂົ້າ ພາເຂົ້າຫງາຍເທິງແຮງເນາະ. ພາເຂົ້າຫງາຍ ໂອ້ຍ. ຕາເນາະ. ເອີ. ເບິ່ງຈະເອົາລະ. ເອີ ພີ່ນ້ອງ ສັງກະສີໂຕນີ້ ໂຕອັນວ່າມາສີເຄິ່ງ ສັງກະສີລຸ້ນຕະກີ້ໄດ໋ນີ້ເນາະ. ເອີ ສັງກະສີລຸ້ນຕະກີ້ນີ້ຖືວ່າດີກວ່າປັດຈຸບັນນີ້ແຫຼະ ມັນຈະມີຄວາມໜາກວ່າກັນ ສັງກະສີແບບລາຍໆນະ. 10 ປີເນາະ. ເອີ ມັນຫຼາຍໆປີ ແບບຄືສະໄໝນີ້ມັນມີໂລຊິງເດ້ ດຽວນີ້ມັນມີໂລຊິງ ມັນກະລົດຄວາມມັນລົງມາອີກ. ອັນດຳໆນີ້ຄວັນໄຟເດ້ເນາະ. ຄວັນໄຟ. ອືມ. ຢູ່ຫ້ອງເກົ່າຕົວນີ້. ເອີ ເຮັດໃໝ່. ໂມງ ເຮັດເປັນຊົງໂມເດີນເລີຍ ເວລາຝົນຕົກຝົນລິນກໍມັນຍັງຈະບໍ່ໄດ້ສາດປານໃດ. ໄປຕິດກ່ອນຫຳນະ ຫິວແລ້ວ. ເອີ ຫິວແຮງແລ້ວຕອນນີ້ ໂອ້ຍ ຫິວເຂົ້າແຮງແລ້ວ. ມືເຈັບ ເປັນຫຍັງຄືເຈັບແທ້ມືນະ? ມືຂີ້ດື້ຈັກ ມືຂີ້ດື້ຈັກດອກ. ເສົາເດ້ ເສົາເທືອງ ມື້ໃດເພິ່ນຊິໄດ້ສັ່ງມາ? ເພິ່ນສັ່ງແລ້ວບໍ່? ເພິ່ນວ່າເພິ່ນໄດ້ສັ່ງແລ້ວ ແຕ່ວ່າຍັງບໍ່ທັນໄດ້ອັນນັ້ນ ເພິ່ນຈະໄດ້ແກະມາໃນປະມານ 2-3 ມື້. ໂອ້ ອີກ 2-3 ມື້ເພິ່ນຈັ່ງຊິໄດ້ມາສົ່ງ. ໂດຍ. ແຕ່ວ່າຫາກສັ່ງໄວ້ຮຽບຮ້ອຍແລ້ວເນາະ. ໂດຍ. ໂອ້ ຄືຊ່ວງເດືອນເສົາແລ້ວກໍສັ່ງໄວ້ທີ່ຮຽບຮ້ອຍແລ້ວ ຍັງແຕ່ເພິ່ນມາສົ່ງເນາະ. ໜ້າກ້ອນນ້ອຍນີ້ນະ. ກ້ອນສັ່ງ ສັ່ງໄມ້ນະ. ໂອ້ ສັ່ງມາພ້ອມກັນເລີຍ ທັງໄມ້ທັງເສົາເລີຍ. ປາດໂທ້ ແຕ່ວ່າຊິຖະຫຼົ່ມທະລາຍມາແບບຄືເຮືອນນ້ອງໂອນີ້ແທ້ເນາະ. ມື້ນັ້ນ ພາຍໃນມື້ນັ້ນ ທັງຊື້ດິນ ທັງຊື້ດິນ ທັງເຄິ່ງເຮືອນ ທັງຍໍເຮືອນພຸ້ນນະ. ປາດໂທ້ ພີ່ນ້ອງເອີຍ ບ່າວແສນເຂົ້າມາ ບ່າວແສນມາກໍຈົນອຶ້ງພຸ້ນແຫຼະເນາະ. ຈົນຕັ້ງຕົວນຳບໍ່ທັນພຸ້ນແຫຼະ ພີ່ນ້ອງເອີຍ. ເອີ ຈົນງົງ. ພໍໄດ້ຢູ່ແຕ່ຕາລ່າງເພິ່ນນີ້ແຫຼະ ມາມື້ໃດກະ ອາກາດມັນເຢັນນະ. ເອີ ມາຢຽບໝອນຫຳ ເກັບໄວ້ເທິງຢູ່ຫະ ເກັບຂຶ້ນໄວ້ເທິງຢູ່. ເລັວ ເກັບຂຶ້ນໄວ້ເທິງເດີ. ຢ່າຢຽບໝອນ. ຢຽບເດີ. ເອີ ເອົາໄວ້ໝູນເດີ. ໄວ້ ໄວ້ພຸ້ນລູກ ໄວ້ ໄວ້. ເຢັນແນ່ພີ່ນ້ອງເອີຍ. ໄປເທິງກິນນ້ຳໃຊ່ນະ ກິນນ້ຳສ້າງບໍ່ ຫຼືວ່າໄງ? ນ້ຳຊື້ເອົາຢູ່ໂບດ. ເອີ ຊື້ເອົາ ຊື້ເອົາບໍ່? ແລ້ວເອົາກະຕຸກໄປໃສ່ເອົາຊີ້ບໍ່? ໂດຍ. ອໍ ບໍ່ໄດ້ມີກະຕຸກນ້ຳແບບນັ້ນບໍ່? ບໍ່. ກະຕຸກນ້ຳເຮົາເປີດຄືເຮືອນນ້ອງໂອນີ້ນະ. ມີແຕ່ໃສ່ກະຕຸກແບບຊີ້. ອັນນີ້ກໍຕຸກປະມານເພິ່ນຢືມເພິ່ນ. ອັນຕຸກປະມານບໍ່ນີ້? ເອົາແລ້ວພີ່ນ້ອງເອີຍ ຕຸກປະມານ ຢືມເພິ່ນ. ຕຸກໃຫ້ນ້ຳກິນນ້ຳກໍບໍ່ມີ. ໃຫ້ຈັກສອງສາມຕຸກເນາະ ພໍໄດ້ມາປ່ຽນເທີນກັນໄປ ຕຸກນ້ຳ ປະມານ 50-60 ພັນນີ້ແຫຼະ ລວມທັງນ້ຳທັງຫຍັງເຮົາຊື້ໃໝ່. ຄັນວ່າເຮົາມີຕຸກແລ້ວກໍໄປເອົານ້ຳກໍບໍ່ແພງປານໃດເນາະ ມັນກໍປະມານ 5000 ມີແຕ່ລາຄານ້ຳຊື່ໆ ບາດນີ້. ລາຄານ້ຳ. ເອີ ເຮົາຊື້ແລກກໍ 70 ພັນ. 70 ຫຼືວ່າ 60 ບາງຮ້ານກໍບໍ່ຄືກັນ ອີງຕາມຄືກັນ. ບໍ່ໄດ້ເຂົ້າໂຮງຮຽນບໍ່ຫາມເຈົ້ານະ? ຄືບໍ່ເຂົ້າ? ອ້າວ ບໍ່ມີເງິນກໍເຂົ້າແລ້ວເປັນຫຍັງ? ເຂົ້າໄປຮຽນເສຍແພງອີ່ຫຼີບໍ່ ເຂົ້າໂຮງຮຽນ? ຮະ? ເອີ ເອີ ຕົວຊື່ນີ້ກໍເສຍເງິນບໍ່? ຮະ? ເສຍເງິນອີກບໍ່? ເສຍເງິນ ຊື້ ສ່ຳນີ້ແຫຼະ ພໍດີຮຽນນີ້. ເອີ ແລ້ວບັດນີ້ ອັນ ຊື້ປຶ້ມ ຊື້ເສື້ອຜ້າ ຊຸດນັກຮຽນອີກ. ພຸ້ນແຫຼະ ປີໜ້າພຸ້ນແຫຼະ ຊ່ວງເພິ່ນ ຕົວນີ້ເພິ່ນປິດແລ້ວເນາະ ໂຮງຮຽນເນາະ. ປີໜ້າກໍເຂົ້າໂຮງຮຽນເລີຍ ປີໜ້າເດີ. ມື້ຊິໄປຮຽນແລ້ວ ກໍຢາກເຂົ້າ. ຫັ້ນ ລູກກໍຢາກເຂົ້າໂຮງຮຽນວ່າ. ໄກບໍ່ ໂຮງຮຽນໄກບໍ່? ເຮົາກໍໄປ. ເຈົ້າກໍຢາກໄປ? ມັນຍັງນ້ອຍ. ມີແຕ່ຜູ້ຢາກຮຽນແຫຼະເດ້ບາດນີ້. າໄປ. ເອີ ໄປບໍ່? ເຈົ້າກໍຢາກໄປ. ໄປຫຼິ້ນຊື່ບໍ່ຈັກ ມ່ວນໄປຮຽນບໍ່ຈັກ. ເອີ ຕ້ອງໃຫຍ່ຊ່ຳນີ້ຊ່ຳອ້າຍນີ້ຈັ່ງເຂົ້າເຈົ້ານະ. 10 ປີແລ້ວເຈົ້ານະ. ໃຫຍ່ຊ່ຳປີ. ຮະ ເປັນໃດ? ໃຫຍ່ຊ່ຳປີ. 10 ປີ ບໍ່ໄດ້ໃຫຍ່ນະ ໃຫຍ່ປະ. ຈະຫາໜໍ່ໄມ້ ແກງໜໍ່ໄມ້ສູ່ພໍ່ບ່າວບອດກິນ. ບໍ່? ແມ່ນ. ອໍ ຢອກກັນຫຼາຍ ຢອກກັນ ບໍ່ຢອກກັນເດີ ບໍ່ຢອກກັນເດີ. ອາກາດກໍຮ້ອນອ້າວພໍສົມຄວນ. ອ້າວ ງ່ວງນອນເດ້. ເອີ ບໍ່ມີຫຍັງມື້ນີ້ພີ່ນ້ອງເນາະ ມາຫຼິ້ນນຳເພິ່ນເນາະ ອັບເດດຖ່າຍບັນຍາກາດໃຫ້ພີ່ນ້ອງເບິ່ງນຳກັນຄືເກົ່າຫັ້ນແຫຼະ. ມີແນວມາຝາກມາຕ້ອນແດ່ນີ້. ກໍບໍ່ເປັນ ມາໄດ້. ມື້ວານນີ້ ເວົ້າຂໍອະນຸຍາດນຳພີ່ນ້ອງເນາະ ມີ FC ເພິ່ນຄອມເມັນມາຢູ່ເນາະ ແຕ່ກໍຂອບໃຈເພິ່ນນັ້ນແຫຼະທີ່ເພິ່ນມິ້ນຫັ້ນນະ. ເຮົາກໍບໍ່ໄດ້ວ່າຈັ່ງໃດດອກ ຈັ່ງໃດກໍຂອບໃຈເພິ່ນທີ່ວ່າຄອມເມັນມາ ເພິ່ນວ່າ ເພິ່ນມິ້ນມາວ່າ ຂອງຊ່ຳນີ້ກໍໃຫ້ລໍລຸ້ນວ່າຊັ້ນນະ ພີ່ນ້ອງເອີຍເນາະ. ວ່າແຊງກໍເລີຍ ມັນກໍວ່າຊິບໍ່ເວົ້າຫັ້ນແຫຼະພີ່ນ້ອງເນາະ ແຕ່ມັນກໍແບບວ່າ ມັນມີຄວາມຮູ້ສຶກໃນໃຈວ່າ ເອົ້າ ຂອງຊ່ຳນີ້ກໍ ມັນກໍມີ ຈັກຊິວ່າແນວໃດເນາະ. ມັນກໍມີຄ່າ. ແມ່ນ ແມ່ນ. ມັນກໍມີຄ່າ. ແມ່ນ ແມ່ນ ເຮົາກໍບໍ່ຮູ້ດອກວ່າເປັນໃຜເນາະ ກໍ FC ຜູ້ເພິ່ນເບິ່ງມາຊົມຫັ້ນແຫຼະພີ່ນ້ອງ. ກໍຂອບໃຈເພິ່ນນະທີ່ເພິ່ນເຂົ້າມາເບິ່ງມາຊົມຕິດຕາມເບິ່ງເນາະ ກໍເພິ່ນກໍຕິວ່າຕິຊົມກັນໄດ້ພີ່ນ້ອງເອີຍ ແຕ່ວ່າເພິ່ນວ່າເພິ່ນລຸ້ນ ເພິ່ນລຸ້ນດົນເພິ່ນບໍ່ຈັກເນາະ. ເອີ ກໍ ເພິ່ນລຸ້ນ ແບບວ່າກໍມີຄວາມສຸກດີເດ້ແຫຼະ. ຫຼາຍທ່ານເພິ່ນກະມັກໃນແບບວ່າບ່າວແສນເຮັດໃຫ້ໄດ້ສິ່ງຂອງຈັ່ງຊີ້ກະລຸ້ນພີ່ນ້ອງເນາະ. ແຕ່ສຳລັບບ່າວແສນນະພີ່ນ້ອງເນາະ ກະຖືວ່າມີຄ່າເບິດເນາະ. ໂດຍ ສິ່ງຂອງທີ່ຜູ້ໃຫຍ່ເພິ່ນຊື້ໃຫ້ທຸກສິ່ງທຸກຢ່າງກະ ເພິ່ນກະລ້ວນແລ້ວແຕ່ເພິ່ນຊ່ອຍດ້ວຍຄວາມແບບວ່າເພິ່ງພໍໃຈຂອງເພິ່ນຊີ້ນະ. ບໍ່ວ່າຊິໜ້ອຍຫຼືຫຼາຍກະເປັນຄວາມມັນພໍໃຈຂອງທາງຜູ້ໃຫຍ່ເພິ່ນຫັ້ນນະ. ແຕ່ພໍມີຄົນມາຄອມເມັນວ່າຊັ້ນແຫຼະ ວ່າແຊນແບບວ່າ ເອົ້າ ຄືວ່າແນວນັ້ນຊີ້ນະ ເຮົາກະແບບຕັ້ງໃຈມາໃຫ້ດ້ວຍໃຈຊີ້ນະ. ແຕ່ວ່າກະມີຄອມເມັນວ່າຊັ້ນມາກະຢາກອອກມາເວົ້າໜ້ອຍໜຶ່ງພີ່ນ້ອງເນາະ. ແຕ່ກະບໍ່ເປັນຫຍັງດອກພີ່ນ້ອງເນາະ ເຮົາກະໄດ້ເວົ້າອະທິບາຍ ຢາກອະທິບາຍຊີ້ນະ ຄວາມໝາຍນະ. ທີ່ວ່າຈະເວົ້າກໍບໍ່ໄດ້ວ່າຊິໃຫ້ແບບດຣາມາ ຫຼືວ່າບໍ່ໄດ້ຄຽດໄດ້ຮ້າຍ ແຄ່ວ່າຢາກມາອະທິບາຍຄຸນຄ່າຂອງທີ່ເຮົາເອົາມາໃຫ້ ບໍ່ວ່າຊິເປັນຂອງນ້ອຍຂອງໃຫຍ່ຫຍັງກໍຕາມເນາະ. ແຕ່ວ່າເຮົາເອົາມາໃນມື້ວານນີ້ກະແບບວ່າເອົາມາແບບຢາກໃຫ້ FC ເພິ່ນລຸ້ນ ຢາກໃຫ້ຕື່ນເຕັ້ນ. ບາງທ່ານເພິ່ນກໍມັກ ບາງທ່ານເພິ່ນກໍບໍ່ມັກ ມັນລໍດົນໂພດກໍມີ. ແຕ່ກະບໍ່ເປັນຫຍັງພີ່ນ້ອງເນາະ ເຮົາກໍແຕ່ໃດກໍຢ່າ ແຕ່ວ່າບໍ່ແຊນແຄ່ວ່າຢາກອອກມາອະທິບາຍເນາະ. ແຕ່ວ່າກໍໄດ້ຂຽນຕອບຄອມເມັນເພິ່ນໄປຢູ່ພີ່ນ້ອງເນາະ ແຕ່ກໍບໍ່ເປັນຫຍັງເນາະ. ບໍ່ໄດ້ຂຽນຮ້າຍ ແຄ່ວ່າຢາກອະທິບາຍໃຫ້ເຂົ້າໃຈເນາະ. ໜ້ອຍກໍມີຄວາມສຸກສະເໝີ. ໂດຍ ແລ້ວກະຂອບໃຈທາງຜູ້ໃຫຍ່ຜູ້ທີ່ເພິ່ນຊ່ອຍນະ ເພິ່ນກໍຕັ້ງມຸກຕັ້ງໃຈຢາກຊ່ອຍເນາະ ມີຈິດໃຈທີ່ຢາກຊ່ອຍເຖິງ ສຳລັບບ່າວແສນວ່າບໍ່ໜ້ອຍເດ້. ກໍບໍ່ໜ້ອຍ. ບໍ່ແມ່ນວ່າບໍ່ໄດ້ຂຶ້ນຄຳວ່າຂອງຊ່ຳນີ້ໄດ້ວ່ານີ້ ຖືວ່າເຕີບໜຶ່ງເດ້ ສຳລັບ ສຳລັບຂ້ອຍກໍບໍ່ໜ້ອຍຄືກັນ ພູມໃຈ ດີໃຈ. ເອົາອີ່ຫຼີເດ້ ບ່າວແສນຄິດວ່າບໍ່ໜ້ອຍ ບໍ່ຊ່ຳນີ້ເດ້ ເພາະວ່າເບິດເປັນເທົ່າໃດບໍ່ວານນີ້ ບ່າວແສນຊື້ນະ 700,000 ປາຍບໍ່ໄດ້ຈັກເທື່ອ 1,000 ກວ່າບາດບໍ່ໄດ້. ແລ້ວກໍມີເງິນເດືອນ ມີເງິນເດືອນ ກະງົບທີ່ວ່າເພິ່ນຊື້ໃຫ້ບ່າວແສນຊື້ນະ ຄື 1,500 ເນາະ 1,500 ບາດ. ແລ້ວວັນນີ້ທາງບ່າວແສນກະເອົາມາຊື້ເຄື່ອງໃຫ້ເນາະ ເອົາມາຊື້ເຄື່ອງຢູ່ເຄື່ອງກິນ ແລ້ວກໍເງິນເດືອນ 200,000 ແລ້ວກໍໃຫ້ສາວເທືອງ ອັນນ່າ ພີ່ນ້ອງເອີຍເນາະ. ກະບໍ່ມີຫຍັງດອກ ແຕ່ບ່າວແສນກໍຢາກອະທິບາຍພີ່ນ້ອງເອີຍເນາະ ແຕ່ວ່າສຳລັບໂຕບ່າວແສນນີ້ບໍ່ໄດ້ມອງວ່າຂອງຊ່ຳນີ້ຄື ສ່ວນຜູ້ໃຫຍ່ທີ່ເພິ່ນຊ່ອຍທຸກສິ່ງທຸກຢ່າງໃຫ້ເຮົາມານີ້ ຖືວ່າມີຄວາມໝາຍສຳຄັນເບິດທຸກຄອບຄົວພີ່ນ້ອງເນາະ ບໍ່ວ່າຊິເປັນຂອງນ້ອຍຂອງໃຫຍ່ຫຍັງກໍຕາມເນາະ. ກໍຄືວ່າມີຄ່າເບິດທຸກຢ່າງຫັ້ນແຫຼະພີ່ນ້ອງເອີຍ. ໜ້ອຍຫຼາຍມີ ໂດຍ ໂດຍ ຄືແບບວ່າຄົນຈົນຄືເຮົາຍັງບໍ່ມີຄວາມສາມາດຫາເງິນຊື້ບໍ່ໄດ້. ໂດຍ ຖ້າວ່າແສງກໍບໍ່ເຂົ້າໃຈວ່າ ເວົ້າຂໍອະນຸຍາດນຳເນາະ ຜູ້ເພິ່ນທີ່ເພິ່ນເມັ້ນເພິ່ນຂຽນໄວ້ຊັ້ນນະ ເພິ່ນໄດ້ ກໍຢ່າດອກເນາະພີ່ນ້ອງເນາະ ເຮົາບໍ່ເວົ້າດີກວ່າເນາະ ບໍ່ເວົ້າດີກວ່າເນາະ. ເອົາ ຖ້າວ່າຄຳເວົ້າຄຳຈາໃດ ບ່າວແສນເວົ້າຜິດພາດແນວໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ແຄ່ວ່າຢາກມາອະທິບາຍຊື່ໆ ອະທິບາຍຊື່ໆໄດ໋ພີ່ນ້ອງເນາະ ບໍ່ໄດ້ວ່າຄຽດຮ້າຍຫຍັງດອກເນາະ. ເຂົາຄອມເມັນອອກຄວາມຄິດເຫັນມາໄດ້ປົກກະຕິ ເຮົາກໍຈັ່ງຊິໄດ້ປັບປຸງເນາະ. ຖ້າວ່າອັນໃດມັນບໍ່ ອັນໃດທີ່ມັນບໍ່ສົມຄວນ ອັນໃດທີ່ມັນບໍ່ດີບໍ່ງາມ ອັນໃດທີ່ວ່າເວົ້າບໍ່ມ່ວນນວນຫູ ກໍເຮົາກໍຍັງຊິໄດ້ປັບປຸງ ປັບໃສ່ເນາະ ໃຫ້ ພີ່ນ້ອງເອີຍ ຄືເວົ້າແລ້ວມັນກະ ຄັນວ່າຊິໃຫ້ຖືກໃຈເບິດທຸກຄົນກໍບໍ່ໄດ້ເນາະ. ໂດຍ ຖືກໃຈເບິດທຸກຄົນມັນກໍບໍ່ໄດ້ແລ້ວ ກໍມີຜູ້ຮັກຜູ້ແພງພີ່ນ້ອງເອີຍ. ເອົາ ແຕ່ກໍຂອບຄຸນ ຂອບຄຸນຫຼາຍໆເດີເນາະພີ່ນ້ອງເນາະ. ກໍພໍໄດ້ ເພິ່ນເມັ້ນເຂົ້າມາກໍພໍໄດ້ເວົ້າຢູ່ແລ້ວນີ້ ພໍໄດ້ເວົ້າໄດ້ວ່າ ພໍໄດ້ອະທິບາຍນັ້ນນີ້ອອກມາ. ມີຢູ່ຄອມເມັນໜຶ່ງກໍໄດ້ ຫຍັງ ຄອມເມັນໜຶ່ງກໍຊິຂຽນວ່າ ສາວເທືອງເລັບຍາວຫັ້ນນະ. ແຕ່ເມື່ອກ່ອນນະເຫັນບ່າວຕຽງເຂົ້າໄປຖ່າຍຄລິບແລ້ວສາວເທືອງເລັບຍາວວ່າຊັ້ນ. ບໍ່? ແມ່ນ ເພິ່ນວ່າຊັ້ນແຫຼະ ແຕ່ບໍ່ຮູ້ວ່າມັນດີຫຼືບໍ່ດີ ກໍບໍ່ຮູ້ວ່າແບບຢາກເວົ້າໃສ່ ເລັບຍາວ. ແຕ່ກ່ອນເຄີຍໂຈ້ງບໍ່? ບໍ່ ຄືແບບວ່າ ຖ້າວ່າເຮົາລົງໄຮ່ລົງນາ ດຳໄຮ່ດຳນາ ມັນກໍຖືກຂີ້ຕົມ ມັນກໍບໍ່ມີແມ່ນລະວ່າເລັບ ມັນກໍຊິບໍ່ມີຍາວ. ຄືແບບວ່າມັນຕົກໜ້າແລ້ງແລ້ວ ແບບເຮົາກ່ຽວເຂົ້າ ຫຼືວ່າອີ່ຫຍັງ ມັນກໍເປັນຊ່ວງນະ ວ່າແລ້ວກັນເນາະ. ແມ່ນ ຊ່ວງທີ່ເຮົາປະໄວ້ກໍໄວ້ເນາະ. ແມ່ນ ກ່ຽວເຂົ້າ ຄືເລັບນີ້ມັນ ຄາດຽວມັນກໍຍາວແຫຼະພີ່ນ້ອງເນາະ. ຄາດຽວມັນກໍຍາວ ຂະໜາດດິ້ນລົນຫັ້ນແຫຼະ ມັນກໍຍາວນະ. ຖ້າໜ້າແລ້ງ ແມ່ນ ຍາວ ຍາວ ໜ້າມັນກໍເລີ່ມແລ້ວເດ້ນີ້ ເລີ່ມບໍ່ມີເລັບ. ກໍຄືລາວນີ້ກໍບໍ່ໄດ້ເຮັດໄຮ່ເຮັດນາແມ່ນບໍ່ລະ? ກໍບໍ່ໄດ້ມີນາເຮັດແມ່ນບໍ່ລະ? ກໍມີແຕ່ວ່າຫາຍ ຖ້າວ່າຮອດຍາມນາທີ່ເຮົາໄປຮັບຈ້າງ ມັນກໍ ເຮົາບໍ່ໄດ້ເຮັດແບບມັນວ່າເຕັມທີ່ ມັນກໍບໍ່ໄດ້ເປັນຫຍັງໃດ. ຄັນເຮົາເລີກເຮົາແຂ ມັນກໍບໍ່ຫັກແຫຼະ ມັນກໍບໍ່ເປັນຫຍັງ. ເວລາເຮົາຊັກຜ້າ ຫຼືວ່າເຮັດວຽກເຮັດຫຍັງ ມັນກໍບໍ່ຫັກ. ມັນກໍເປັນນຳບາງຄົນ ບາງຄົນກໍເລັບມັນແຂງ ມັນກໍບໍ່ຫັກ ເຮົາເຮັດວຽກມັນກໍບໍ່ຫັກ ແຕ່ວ່າເລື່ອງວຽກງານເຮົາເຮັດຄືເກົ່າ. ແມ່ນ ແຕ່ວ່າເວລາເຮົາດຳໄຮ່ດຳນາ ເຮົາຊິຕັດອອກອີຫຍັງມັນກໍບໍ່ຫັກໄດ໋. ເຮົາດຳໄຮ່ດຳນາມັນກໍບໍ່ຫັກ ເລັບຂ້ອຍນະ ແຕ່ວ່າເຮົາຕ້ອງຕັດອອກເວລາດຳໄຮ່ດຳນານະ. ຄັນບໍ່ຕັດມັນກໍເຈັບນະ. ຍາມກ່ຽວເຂົ້ານະມັນຊິຍາວກວ່ານີ້ ຍາມກ່ຽວເຂົ້າ. ແລ້ວບັດນີ້ຜູ້ຄົນເຂົາກໍວ່າເຮົານະຂີ້ຄ້ານ ບໍ່ເຮັດອີຫຍັງ ໝູ່ບໍ່ເຮັດນຳເຮົາ ໝູ່ກໍເວົ້າໄດ້ ແລ້ວກໍຢ່າ ເອົາ ບໍ່ເປັນຫຍັງ. ກໍເພິ່ນອອກຄວາມຄິດຄວາມເຫັນມາໄດ້ເນາະ. ໂດຍ ເຮົາກໍຢາກອະທິບາຍໝົດແຫຼະ ຄັນວ່າມີຄອມເມັນໃດຄອມເມັນໜຶ່ງ ເຮົາກໍແຄ່ອະທິບາຍພີ່ນ້ອງ ກໍບໍ່ໄດ້ວ່າອອກມາຕອບໂຕ້ວ່າ ແບບຢາກຮ້າຍຄຽດນັ້ນນີ້ ແຄ່ວ່າອະທິບາຍໃຫ້ເຂົ້າໃຈເນາະ. ບໍ່ຄືເຮົານັ່ງເວົ້າກັນເນາະ ເຮົາເວົ້າແລ້ວກໍເຮົາເວົ້າໂຕ້ຕອບກັນໂລດເນາະ ມັນກໍແລ້ວໄປໝົດແຫຼະ. ນອກຈາກວ່າມາເຮັດຄລິບນີ້ຈັ່ງອະທິບາຍ ຈັ່ງຮູ້ ກໍຈັ່ງເຂົ້າໃຈໝົດແຫຼະ. ບໍ່ດື້ ບໍ່ດື້ເດີ ບໍ່ດື້ເດີ ບໍ່ດື້ເດີ. ເນາະ ໃຜຕິດຢູ່ບໍ່ ຊິໄດ້ກິນຢູ່ບໍ່ຕົ້ມໝາກມ້າບັດນີ້ເຮີ? ປ້າ ພີ່ນ້ອງເອີຍ ໄປຂີດ ເອົາຢາງໃສ່ອີກໄປ ເອົາຢາງໃສ່ໄປ ເອົາຢາງໃສ່ອີກ ຂີດຢາງໄປ ໃສ່ລົດນີ້ບໍ່ ໃສ່ລົດເກົ່າ ເອົາໄປຂີດໃສ່ອີກໃຫ້ມັນຕິດໄປ. ເອົາ ພີ່ນ້ອງ ກະປະມານນັ້ນແຫຼະເນາະ ມື້ນີ້ກະໄດ້ ດຽວຊິໄດ້ຈົບຄລິບກ່ອນພີ່ນ້ອງເນາະ. ເອົາ ກະປະມານນັ້ນເດີ ສາວເທືອງເດີເນາະ ກະບໍ່ໄດ້ມີຫຍັງ ມື້ນີ້ກະໄດ້ມາໄຖ່ມາຖາມພີ່ນ້ອງເອີຍ. ເສຍດາຍແຕ່ບ່າວແສນມາບໍ່ທັນ. ເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ມືໃໝ່ ມືໃໝ່. ໂອ້ ມື້ນັ້ນຄຸຍກັບບ່າວດີ ໄຟໄໝ້ໝໍ້. ເອົາ ໄຟໄໝ້ໝໍ້ ຕົ້ມມາມ່າ ໂອ້ ຕົ້ມມາມ່າ ໄຟໄໝ້ໝໍ້ ຖ້າແຕ່ຄຸຍກັນບໍ່? ຖ້າແຕ່ລົມກັນ ໄຟໄໝ້ໝໍ້ບໍ່? ຖ້າແຕ່ລົມກັນ ໄຟໄໝ້ໝໍ້ ບໍ່ຮູ້ເມື່ອແລ້ວວ່າ. ກຳລັງດັງໄຟຊິຕົ້ມມາມ່າເພິ່ນວ່າ ພີ່ນ້ອງເອີຍເນາະ. ເອົາ ພາກັນກິນໂລດເດີ. ໂດຍ ໂດຍ. ອັນນັ້ນກໍພາກັນມຸງສັງກະສີ ພີ່ນ້ອງເອີຍ. ໄປຊະ ດຽວທາງບ່າວແສນຈະຂໍຈົບຄລິບໄວ້ສ່ຳນີ້ກ່ອນເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ສຳລັບຄລິບນີ້ລຳລາໄປກ່ອນເນາະ. ສະບາຍດີ ພີ່ນ້ອງເອີຍເນາະ.